ມາກາງເຕັນນອນບໍ່? ອັນນີ້ຊື່ຫຍັງອັນນີ້ນີ້? ຊື່ ດຽວບ່າວຫຼັງຈະທົດລອງຫຼິ້ນເຄື່ອງດົນຕີເບິ່ງ. ເປັນກ້ອນຫີນທີ່ໜ້າຈະອອກມາທຳມະຊາດ ແລ້ວເຂົາເຈົ້າມາຕົກແຕ່ງເພີ່ມເຕີມນະ. ໂອ້ ຫາງຍາວຂະໜາດນົກຍູງ. ສະບາຍດີພໍ່ແມ່ພີ່ນ້ອງເນາະ ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ. ອັນນີ້ກໍເປັນບັນຍາກາດຕອນເຊົ້າ. ຕອນນີ້ບ່າວຫຼັງກໍຍັງຢູ່ທີ່ເມືອງໄຊ ແຂວງອຸດົມໄຊເນາະ, ເຊິ່ງວ່າຕອນນີ້ບ່າວຫຼັງຈະເດີນທາງໄປສະຖານທີ່ທ່ອງທ່ຽວແຫ່ງໜຶ່ງຢູ່ໃນຕົວເມືອງໄຊເນາະ, ຕາດນ້ຳກັດຍໍລະປາເນາະ ພໍ່ແມ່ພີ່ນ້ອງ. ເຊິ່ງວ່າຕາດນ້ຳກັດຍໍລະປານີ້ກໍເປັນຕາດທີ່ມີຊື່ສຽງໂດ່ງດັງມາກ່ອນເນາະ. ຜ່ານມາກໍມີນັກທ່ອງທ່ຽວມາທ່ຽວມາຫຼິ້ນຫຼາຍເນາະ, ແຕ່ວ່າບໍ່ຮູ້ວ່າປີ 2026 ນີ້ຍັງຈະມີນັກທ່ອງທ່ຽວໄປທ່ຽວໄປຫຼິ້ນຫຼາຍຫຼືບໍ່. ມື້ນີ້ບ່າວຫຼັງກໍຈະເດີນທາງໄປທ່ຽວໄປຊົມເນາະ. ສ່ວນຢູ່ຕາດນ້ຳກັດຍໍລະປານີ້ກໍຈະມີຫຼາຍລາຍການທີ່ຈະໃຫ້ເຮົາຫຼິ້ນເຮົາທ່ຽວ ຫຼືວ່າຈະຊື້ປີ້ເຂົ້າໄປທ່ຽວຊົມ ຫຼືວ່າຈະຊື້ປີ້ຂີ່ສະລິງ ຂີ່ລົດ ຫຼືວ່າເດີນທ່ຽວຊົມອີ່ຫຍັງກໍວ່າກັນໄປເນາະ. ແຕ່ວ່າບ່າວຫຼັງກໍຍັງບໍ່ແນ່ໃຈເທື່ອວ່າຈະໄປຮອດຕາດຫຼືບໍ່ ຫຼືວ່າຈະເຂົ້າໄປທ່ຽວຊົມເນາະ. ຢູ່ຕາດນ້ຳກັດຍໍລະປາຈະມີບ້ານຊົນເຜົ່າກຶມມຸເນາະ. ມື້ນີ້ບ່າວຫຼັງກະຈະໄປເບິ່ງເນາະ. ເຊິ່ງວ່າຕອນນີ້ກຳລັງອອກຈາກຕົວເມືອງ. ສ່ວນເສັ້ນທາງທີ່ຈະໄປຕາດນ້ຳກັດຍໍລະປານີ້ກະ ເຮົາສາມາດທີ່ຈະຖາມຄົນໃນພື້ນທີ່ໃນເມືອງໄຊໄດ້ໝົດນະ, ເພາະວ່າສ່ວນຫຼາຍເຂົາເຈົ້າກໍຮູ້ໝົດລະ. ຖ້າເປັນຊ່ວງທີ່ລະດູເຂົາເຈົ້າປູກເຂົ້ານະ ເຂົ້າຂຽວງາມ ແຮງງາມກວ່ານີ້ເນາະ. ສຸດຍອດເລີຍ ຄຸ້ມຄ່າເນາະທີ່ບ່າວຫຼັງໄດ້ເດີນທາງມາຮອດມາເຖິງ. ມື້ນີ້ບ່າວຫຼັງກໍເດີນທາງມາຮອດສະຖານທີ່ທ່ອງທ່ຽວແຫ່ງໜຶ່ງຢູ່ເມືອງໄຊ ແຂວງອຸດົມໄຊເນາະ, ຢູ່ທາງພາກເໜືອຂອງປະເທດລາວ. ເຊິ່ງວ່າສະຖານທີ່ແຫ່ງນີ້ກໍຄືສະຖານທີ່ທ່ອງທ່ຽວຕາດນ້ຳກັດຍໍລະປາເນາະ, ເປັນແຫຼ່ງທ່ອງທ່ຽວອັນດັບຕົ້ນໆຢູ່ທີ່ເມືອງໄຊ ແຂວງອຸດົມໄຊເນາະ. ເຊິ່ງວ່າສະຖານທີ່ບ່າວຫຼັງຢືນຢູ່ຕອນນີ້ກໍຄືໝູ່ບ້ານຊົນເຜົ່າກຶມມຸເນາະ. ທາງດ້ານໜ້ານີ້ເລີຍ ປ້າ ຂຽວງາມເນາະ ບັນຍາກາດແຖວທົ່ງນານີ້. ແຕ່ວ່າຖ້າຍ້ອນແສງອາດຈະມືດໜ້ອຍໜຶ່ງ. ທາງດ້ານນີ້ກໍຈະມີຣີສອດເນາະ, ມີຣີສອດ ມີບ່ອນພັກ ມີ ໂອ້ ງາມເດ້ ບ່ອນຖ່າຍຮູບ. ບ່າວຫຼັງຂີ່ລົດຈັກມາຄົນດຽວແບບນີ້ເລີຍເນາະ. ຍ່າງເຂົ້າມາຮອດກາງບ້ານນີ້ ບັນຍາກາດນີ້ຄ້າຍຄືເມືອງລັບແລເລີຍ. ຖ້າວ່າພີ່ນ້ອງທ່ານໃດບໍ່ເຊື່ອນີ້ ລອງເຂົ້າມາທ່ຽວຊົມເບິ່ງເນາະ. ຍ່າງມາໃນກາງບ້ານແບບນີ້ ຄືກັບຕົວເອງຍ້ອນຍຸກໄປຢູ່ທີ່ໝູ່ບ້ານລັບແລເລີຍ. ເພາະວ່າເບິ່ງເຮືອນແຕ່ລະຫຼັງເຮືອນ ແລ້ວກະສະໄຕການແຕ່ງເຮືອນ ບັນຍາກາດນີ້ຄືກັບສະໄໝເກົ່າສະໄໝແຕ່ກີ້ເລີຍນະ. ເຂົ້າມາໃນນີ້ນະ ຄືແບບເຮືອນບູຮານເລີຍນະ. ເບິ່ງບັນຍາກາດງາມຂະໜາດ ມີສາຍນ້ຳໄຫຼຜ່ານຢູ່ແຄມທາງແບບນີ້ ງາມຫຼາຍນະ ບັນຍາກາດຢູ່ນີ້ນະ. ມາຈັກກີ່ເທື່ອກໍບໍ່ຮູ້ເບື່ອເນາະ ວິວງາມ. ເບິ່ງເນາະ ສາຍນ້ຳໄຫຼນີ້ ໂອ້ ນ້ຳເຢັນຂະໜາດເນາະ ນ້ຳເຢັນນ້ຳໃສເລີຍ. ດຽວບ່າວຫຼັງຈະທົດລອງຫຼິ້ນເຄື່ອງດົນຕີເບິ່ງ ຈະໄດ້ບໍ່? ໂອ້ ປັກມື ໂອ້ ບໍ່ເປັນ ບໍ່ເປັນ ນີ້ເປັນກອງ. ເຄື່ອງດົນຕີຫຼາຍຊະນິດ. ບ່ອນນີ້ນີ້ຈະແມ່ນໂຮມສະເຕເນາະ ໄວ້ໃຫ້ນັກທ່ອງທ່ຽວ. ຄລິບກ່ອນບ່າວຫຼັງມາຣີວິວ ແຕ່ວ່າບໍ່ຮູ້ເນາະ ຄິດວ່າເປັນເຮືອນຂອງຊາວບ້ານ ທີ່ຈິງເປັນໂຮມສະເຕ ເປັນບ່ອນພັກຂອງນັກທ່ອງທ່ຽວ. ແຕ່ວ່າຄືນໜຶ່ງກໍບໍ່ແນ່ໃຈນະ ເພາະວ່າຖາມອັນຜູ້ເບິ່ງແຍງຢູ່ນີ້ ເຂົາເຈົ້າກໍບໍ່ຮູ້ເທື່ອ. ຈະໄປຖາມພະນັກງານເບິ່ງເນາະວ່າຄືນໜຶ່ງເທົ່າໃດ. ເປັນໂຮມສະເຕ ແລ້ວກະມີຜ້າຫົ່ມບ່ອນນອນໃຫ້ເຮົາພ້ອມເລີຍເນາະ. ນີ້ແບບນີ້ ຄລິບກ່ອນບ່າວຫຼັງຄິດວ່າແມ່ນເຮືອນຂອງຊາວບ້ານ ແຕ່ທີ່ຈິງເຮືອນຂອງພະນັກງານນີ້ຈະຢູ່ທາງດ້ານພຸ້ນເນາະ. ພະນັກງານທີ່ເຮັດວຽກຢູ່ຕາດນ້ຳກັດຍໍລະປາກໍຈະມານອນພັກຜ່ອນຢູ່ນີ້. ງາມຫຼາຍນະ ບັນຍາກາດຢູ່ນີ້ນະ. ໝູ່ບ້ານຊົນເຜົ່າກຶມຸຢູ່ບ່ອນນີ້ນີ້ ກໍເປັນບ່ອນທ່ອງທ່ຽວເນາະ ທີ່ເຮົາສາມາດທີ່ຈະຍ່າງເຂົ້າມາທ່ຽວຊົມບໍລິເວນສະຖານທີ່ແຫ່ງນີ້ໄດ້ເນາະ ໂດຍທີ່ບໍ່ຕ້ອງເສຍຄ່າເຂົ້າຊົມຫຍັງ. ຖ້າວ່າຢາກຈະມານອນນີ້ ຈະມາກາງເຕັນນອນລ້າໆນີ້ບໍ່ໄດ້ເນາະ. ຖ້າວ່າຢາກຈະນອນນີ້ກໍມີໂຮມສະເຕ ມີບ່ອນນອນໃຫ້ນັກທ່ອງທ່ຽວນອນ. ຈະໄປກາງເຕັນນອນຢູ່ສະຖານທີ່ບ່ອນໃດກໍແລ້ວແຕ່ເນາະ ເຮົາຕ້ອງໄດ້ເສຍຄ່າ ເພາະວ່າກໍເປັນສະຖານທີ່ທ່ອງທ່ຽວເດ້. ແຕ່ວ່າການຍ່າງມາທ່ຽວຊົມແບບນີ້ນີ້ ເຂົ້າມາທ່ຽວຊົມໄດ້ເນາະ. ແຕ່ຖ້າເຮົາຈະໄປທ່ຽວຢູ່ບ່ອນຕາດນ້ຳກັດຢໍລະປານີ້ ຈະຕ້ອງໄດ້ຊື້ປີ້ເຂົ້າ. ສ່ວນລາຄາຊື້ປີ້ກໍຈະມີຫຼາຍລາຍການ ແລ້ວກໍຫຼາຍລາຄາ ຕາມທີ່ເຮົາຈະເຂົ້າໄປຫຼິ້ນເນາະ. ຖ້າວ່າຈະຍ່າງເຂົ້າໄປທ່ຽວຊົມລ້າໆ ກໍລາຄາຊື້ປີ້ກໍບໍ່ແພງເນາະ. ຖ້າວ່າຂີ່ສະລິງ ຫຼືວ່າໄປຂີ່ລົດແບບນີ້ ກໍລາຄາກໍຈະແພງຂຶ້ນ ແພງກວ່າເຂົ້າທ່ຽວຊົມລ້າໆເນາະ. ບ່ອນນີ້ໜ້າຈະແມ່ນບ່ອນທີ່ຊາວບ້ານແຕ່ງແບບລ້ຽງຜີນະ. ຖ້າວ່າເປັນຄົນລາວກໍຈະແຕ່ງເປັນອັນສານພະພູມເນາະ ເປັນເຈົ້າດິນເຈົ້າດອນ ເຈົ້າບ່ອນເຈົ້າທີ່ເນາະ ຮັກສົມຮັກສາບໍລິເວນບ້ານ ພາຍໃນບ້ານເນາະ. ອັນນີ້ຖ້າເປັນຊົນເຜົ່າກຶມຸກໍຈະແຕ່ງແຕກຕ່າງກັນໄປເນາະ ລັກສະນະແບບນີ້. ທາງເຂົ້າມາບ້ານກໍຈະບ່ອນນີ້ເນາະ. ລະຫວ່າງທາງເມື່ອກີ້ກໍແວະເຂົ້າໄປທ່ຽວຊົມໝູ່ບ້ານຊົນເຜົ່າກຶມຸໜ້ອຍໜຶ່ງ ກະເປັນພາບບັນຍາກາດທີ່ເຂົ້າໄປເບິ່ງແລ້ວກໍ ໂອ້ ຄືແບບເຮົາໄດ້ຍ້ອນຍຸກໄປຢູ່ແບບເຮືອນສະໄໝເກົ່າແຕ່ກີ້ ຄືເມືອງລັບແລບໍ ຫຼືວ່າຄືເຮືອນບູຮານນະ. ບັນຍາກາດນີ້ຄືກັບກັບເຂົ້າໄປສູ່ເມືອງບູຮານເນາະ ໝູ່ບ້ານລັບແລປະມານນີ້ນະ. ສະບາຍເລີ ຢາວເມີ ກຸ່ມຊົນເຜົ່າ. ເອີ ຢູ່ບ້ານຊົນເຜົ່າຕິ. ໄປໃສດຽວນີ້? ເມືອບ້ານ. ໂອ້ ນີ້ຮ້ອນວະນີ້ ເອົາອັນຫຍັງ ເອົາຕອງປົກຫົວນີ້. ໄປຊອກກິນມາຕິ? ບໍ່ ໄປອະນາໄມຫ້ອງ. ຖືວ່າເປັນ ເປັນແມ່ບ້ານ. ເປັນແມ່ບ້ານຢູ່ນີ້. ເຮັດວຽກຢູ່ນີ້. ອັນເຮືອນທີ່ຊົນເຜົ່າກຶມຸຢູ່ເປັນອັນ ເປັນຂອງພະນັກງານຢູ່ເນາະ. ແມ່ນລະ. ສົມມຸດນັກທ່ອງທ່ຽວໄປພັກໄດ້ບໍ່ ບ່ອນນັ້ນນະ? ນັກທ່ອງທ່ຽວມັນກໍຫາກມີອັນນ່າ ເຮືອນເຂົາຕ່າງຫາກ. ຄືນໜຶ່ງເທົ່າໃດພັກຢູ່ນັ້ນນະ? ຄືນລະ 200,000 200,000 ປາຍຕິ. 200,000 ປາຍອະ. ເຮົາໄປພົວພັນນຳໃຜແດ່? ຢູ່ນາກອນ. ບ່ອນມີ ລປພ ຢືນນັ້ນຕິ? ເອີ ທາງເຂົ້າໄປທາງນັ້ນຫັ້ນແຫຼະ. ຄືນໜຶ່ງ 200,000 ປາຍ. ເດ້ ບາງຄົນກໍວ່າ 400,000. ຕົກລົງລາຄາເທົ່າໃດແທ້? ມີ ຊັ້ນເຄີຍມີຄົນພັກນີ້ລາຄາເທົ່າໃດ? ມີ 200,000 ປາຍເນາະ. ມີ ສ່ວນຫຼາຍຊິມີແຕ່ອັນໂຊເຟີລົດ. ເຂົາມັກມາພັກ ໄປສົ່ງແຂກແລ້ວເຂົາ ມີຜ້າຫົ່ມພ້ອມບໍ່? ແມ່ນລະ. ມີເຄື່ອງນອນພ້ອມເນາະ. ແມ່ນລະ. ຄືນໜຶ່ງ 200,000. ຈັກ 200,000 ຕະກີ້ 200,000 ດຽວນີ້ບໍ່ຮູ້ເອີຍ. ຕະກີ້ຫັ້ນ ຕະກີ້ 200,000 ເນາະ. ດຽວນີ້ເທົ່າໃດກໍບໍ່ຮູ້ເທື່ອ. ແມ່ນ. ໂດຍ ຂອບໃຈຫຼາຍ. ເອົາ ຕອນນີ້ມາຈອດທຽບຄັນນີ້ເບິ່ງບັດນີ້ນະ. ວ້າວ ຄົນລະລຸ້ນເລີຍເນາະ. ເບິ່ງຂອງເຂົາເຈົ້າແມ່ນບິກໄບ ມີທຸງພ້ອມເນາະ. ຂອງເຈົ້າຂອງບັດນີ້ ເວຟໄອ ບິກໄບກັບເວຟໄອເນາະ ມາຈອດຮຽງກັນບັດນີ້. ອັນນັ້ນລົດສົ່ງທົວລິງເນາະ. ອັນນີ້ກໍທົວລິງຄືກັນ ແຕ່ເປັນເວຟ. ຕ່າງກັນຂະໜາດ. ແວະຖ່າຍຮູບນຳລົດບິກໄບໜ້ອຍໜຶ່ງເນາະ ເພາະວ່າລົດຄັນນີ້ ປ້າ ບ່າວຫຼັງນີ້ມັກຂະໜາດນະ ຢາກໄດ້ຂະໜາດນະ. ບໍ່ຮູ້ວ່າຊາດນີ້ຈະມີປັນຍາຊື້ຫຼືບໍ່. ເບິ່ງເນາະ ລົດບິກໄບ ລົດອັນສົ່ງທົວລິງນະ ງາມຂະໜາດນີ້. ເພິ່ນຈອດຢູ່ນີ້ ມັກແບບນີ້ເລີຍເນາະ ມັກແບບນີ້ ສີແບບນີ້ເລີຍ. ບັງເອີນມາເຫັນ ປົກກະຕິເຫັນແຕ່ຢູ່ໃນຄລິບ ມື້ນີ້ມາເຫັນຕົວຈິງ. ປ້າ ຄັນບັກໃຫຍ່ໆ. ເອົາ ມາເກັບພາບກ່ອນ ປີນີ້ຖ່າຍຮູບກ່ອນເນາະ ປີໜ້າລະຄ່ອຍວ່າກັນໃໝ່. ໂອ້ ໄດ້ຂີ່ລົດລຸຍນ້ຳຈົນວ່າ ດຽວຈະເບິ່ງເຂົາຂີ່ລົດລຸຍນ້ຳກັນບັດນີ້. ລົດຂອງບ່າວຫຼັງນີ້ລຸຍນ້ຳແຮງບໍ່ໄດ້ ລຸຍແຮງນີ້ຈັກດັບເລີຍແຫຼະ. ທ່ຽວ. ໂອ້ ມື້ນີ້ກໍວັນທີ 2 ເນາະ ມີຄົນມາຫຼິ້ນມາທ່ຽວຫຼາຍ ວັນທີ 2 ເດືອນ 1. ໂອ້ຍ ມີປາຫຼາຍຂະໜາດ ຢູ່ໃນນ້ຳມີປາຫຼາຍແທ້ຫຼາຍຫວາ. ຕອນນີ້ກໍມາຮອດແລ້ວເດີນີ້. ກ່ອນຈະເຂົ້າໄປທ່ຽວຊົມນີ້ ທາງດ້ານຊ້າຍມືນີ້ຈະມີເດີ່ນເນາະ ພໍ່ແມ່ພີ່ນ້ອງ. ລົດໃຫຍ່ຈອດພາຍໃນເນາະ ເອົາລົດໃຫຍ່ມາ. ຖ້າວ່າແມ່ນລົດຈັກກໍຈອດໄວ້ນອກນີ້ກໍໄດ້ເນາະ ເຂົາເຈົ້າກໍຈະຈອດໄວ້ນອກນີ້ ມີບ່ອນຈອດລົດເນາະ ສະດວກສະບາຍ. ກ່ອນທີ່ເຮົາຈະເຂົ້າໄປຕາດນ້ຳກັດຍົວລະປາ ກໍຈະມາຊື້ປີ້ກ່ອນນະ. ເຂົາເຈົ້າກໍຈະຂຽນໄວ້ນີ້ວ່າຊື້ປີ້ກ່ອນ. ລາຍການຊື້ປີ້ໄປທ່ຽວກໍຈະມີຫຼາຍນະ ບໍ່ວ່າຈະຊື້ປີ້ຂີ່ລົດ ຫຼືວ່າໄປຕາດນ້ຳກັດ ຫຼືວ່າເດີນທ່ຽວຊົມໃກ້ໆນີ້. ສ່ວນລາຄາກໍຈະແຕກຕ່າງກັນເນາະ ຂຶ້ນຢູ່ກັບລາຍການທີ່ເຮົາທີ່ຈະຊື້ວ່າເຮົາຕ້ອງການໄປທ່ຽວແບບໃດ. ນີ້ ຊື້ປີ້ກໍຈະມາທາງດ້ານນີ້ ຫ້ອງຊື້ປີ້ກໍຢູ່ບ່ອນນີ້ເນາະ. ສະບາຍເລີ ສະບາຍດີ. ຊື້ປີ້ເດີ ມີຫຼາຍລາຍການບໍ່ຢູ່ນີ້ໄປຫຼິ້ນນະ? ມີຫຼາຍລາຍການ ເລືອກຕາມຊຸມ. ສົມມຸດເຮົາເຂົ້າໄປທ່ຽວລາໆ ທ່ຽວຊົມບໍລິເວນນີ້ ທ່ຽວຊົມບໍລິເວນຄົນໜຶ່ງ 39 ພັນກີບ ຄົນໜຶ່ງ 39 ພັນກີບ. ໂອເຄເນາະ ຕອນນີ້ບ່າວຫຼັງກໍຊື້ປີ້ ແຕ່ວ່າເປັນປີ້ເຂົ້າໄປທ່ຽວຊົມຊື່ໆເນາະ ບໍ່ໄດ້ໄປໄກນີ້ 39 ພັນກີບ ຈາກເມື່ອກ່ອນ 20 ພັນ ແຕ່ວ່າຕອນນີ້ 39. ແລ້ວກໍຈະມາທາງດ້ານນີ້ເນາະ ເຂົ້າຈັ່ງໃດເນາະນີ້ ຍ່າງໄປໄດ້ບໍ່ນີ້? ໂອ້ ຕົວນີ້ລັອກລະ ໄດ້ເຂົ້າທາງນີ້ເອົາ. ໂອເຄເນາະ. ອໍ ບ່ອນນີ້ກໍເປັນບ່ອນຖ່າຍຮູບເດ້ ງາມເລີຍ ເປັນໄຮໄລເນາະ ເປັນຈຸດເຊັກອິນຈຸດໜຶ່ງບ່ອນນີ້ກະ. ແລ້ວກໍມີຊຸດເຊບຕີ້ເນາະ ມີໝວກກັນນັອກ ມີຊຸດເຊບຕີ້ໃຫ້ເຮົາໃສ່ຢູ່ນີ້ ເຊັກອຸປະກອນຢູ່ນີ້ເນາະ ຈະມີພະນັກງານປະຈຳຢູ່ນີ້. ໂອ້ ຕອນນີ້ມີພິພິທະພັນແລ້ວ ຈາກເມື່ອກ່ອນບໍ່ມີເນາະ ແຕ່ວ່າດຽວນີ້ມີແລ້ວ. ປະມານ 3-4 ປີກ່ອນ ບ່າວຫຼັງມານີ້ບໍ່ເຫັນບ່ອນນີ້ ແຕ່ວ່າມາປັດຈຸບັນນີ້ປີ 2026 ມີພິພິທະພັນໃຫ້ເບິ່ງແລ້ວເນາະ. ປາດໂທ້ ເບິ່ງນະ ບັນຍາກາດພາຍໃນງາມຫຼາຍເນາະ. ກ້ອນຫີນ ເປັນກ້ອນຫີນທີ່ໜ້າຈະອອກມາທຳມະຊາດ ແລ້ວເຂົາເຈົ້າມາຕົກແຕ່ງເພີ່ມເຕີມເນາະ. ເມື່ອກ່ອນບ່າວຫຼັງມານີ້ບໍ່ໄດ້ມີແບບນີ້ເນາະ ປັດຈຸບັນນີ້ມີການປັບປຸງຂຶ້ນຫຼາຍຢ່າງ. ລາຄາປີ້ກໍຈະແພງຂຶ້ນ 19 ພັນກີບ ຈາກເມື່ອກ່ອນ 20 ພັນ ປັດຈຸບັນນີ້ 39 ພັນກີບ. ບ່ອນນີ້ກໍແມ່ນສະລອຍນ້ຳ ແຕ່ເບິ່ງຄືນ້ຳຕື້ນໆ ແຕ່ວ່າເລິກເດ້ ນີ້ເນາະ. ສະລອຍນ້ຳກໍຈະຢູ່ທາງດ້ານນີ້ ມີສະໄລເດີເນາະ ຂຶ້ນໄປທາງດ້ານເທິງນີ້ ສະໄລລົງມາ. ບ່ອນນີ້ກໍຈະເປັນສະສຳລັບເດັກນ້ອຍເນາະ ມີລູກມີຫຼານ ເອົາລູກນ້ອຍຫຼານນ້ອຍມາຫຼິ້ນ ກໍຈະຫຼິ້ນທາງດ້ານນີ້ ເພາະວ່ານ້ຳມັນຈະບໍ່ເລິກ ສ່ວນບ່ອນນັ້ນຈະເລິກເດ້ ບ່ອນນັ້ນນະ ສຳລັບຜູ້ໃຫຍ່ເນາະ. ກໍຈະມີສະໄລເດີນີ້ ຂຶ້ນໄປດ້ານເທິງນີ້. ບ່ອນນີ້ຈະແມ່ນຫ້ອງນ້ຳ ຫ້ອງອາບນ້ຳ ແລ້ວກໍປ່ຽນເຄື່ອງ ຈະຢູ່ທາງຈຸດນີ້ເນາະ. ສະອາດເດີ ງາມເນາະ ການຕົກແຕ່ງ ການອອກແບບນີ້ງາມຫຼູຫຼາ ແຕ່ວ່າລາຄານີ້ພຽງແຕ່ 39 ພັນກີບ ກະເຂົ້າມາທ່ຽວຊົມໄດ້ແລ້ວ ບໍ່ແພງເນາະ. ໄດ້ມາສຳຜັດບັນຍາກາດທຳມະຊາດ ວິວງາມໆແບບນີ້. ໂອ້ ໃຫ້ເດັກນ້ອຍປີນເຊືອກ. ນີ້ເປັນບ່ອນທີ່ໄປແບບນີ້ ຢຽບອັນນີ້ໄປ ຢ່າຕົກເດ້. ອຸ້ຍ ຫວາດສຽວຂະໜາດ. ໂອ້ ມີປາຫຼາຍ ນີ້ເຂົາເຈົ້າລ້ຽງປາຫຼາຍຂະໜາດຢູ່ນີ້. ອ້າ ໂທ້ ຫາງຍາວຂະໜາດນົກຍູງນີ້. ງາມເນາະ ນົກຍູງນີ້. ສ່ວນຫຼາຍຕາດນ້ຳກັດ ຍົວລະປາ ຈະແມ່ນຄົນຝຣັ່ງເນາະ. ຝຣັ່ງນີ້ຈະມັກມາທ່ຽວເປັນພິເສດເລີຍ ເພາະວ່າຈະມີບ່ອນທີ່ເຂົາເຈົ້າຂາຍເຄື່ອງຫັດຖະກຳ ເຄື່ອງງານຝີມືຂອງຄົນລາວແຕ່ລະຊົນເຜົ່າແບບດັ້ງເດີມເນາະ ຈະມີຂາຍຢູ່ທາງໜ້າເຂົ້າ ຢູ່ຕາໜ້າກ່ອນທີ່ຈະເຂົ້າມາຕາດນ້ຳກັດ ຍົວລະປານີ້ເນາະ. ນີ້ເຫັນຜູ້ສາວມາຫຼິ້ນ ມາກາງເຕັນນອນບໍ່? ຮະ? ມາກາງເຕັນນອນຢູ່ນີ້ບໍ່? ບໍ່ ມາຖ່າຍຮູບຫຼິ້ນ ມາຫຼິ້ນເດ້ຕິ? ໂດຍ ມານຳກັນສາມຄົນ. ແມ່ນ. ບໍ່ພາຜູ້ບ່າວມາເດ້? ເອີຍ ຊວນຜູ້ບ່າວມາຫຼິ້ນນຳເດ້. ບໍ່ມີ. ຜູ້ສາວຢູ່ບ້ານໃດນີ້? ຢູ່ອັນຫ້ວຍຂຸມ. ອ້າຍຖ່າຍຄລິບລົງແດ່ ລົງຢູທູບ. ອໍ ຂໍຊື່ຊ່ອງຢູທູບໄດ້ໄປຕິດຕາມ. ຊ່ອງບ່າວຫຼັງ. ບ່າວຫຼັງ. ນັ້ນແຫຼະ ພາສາລາວນີ້ ພາສາລາວ. ເອົາໄປແຕ່ງງາມໆໄວ້ໄດ້. ກ້ອງສົດເລີຍ ຄົນງາມງາມຢູ່ແລ້ວ. ມາເຫັນຜູ້ສາວເນາະ ເປັນສາວຢູ່ເມືອງໄຊຄືກັນນີ້ແຫຼະ ຢູ່ບ້ານຫ້ວຍຂຸມເນາະ. ມີແຕ່ຜູ້ງາມເລີຍ ເພິ່ນມາສາມຄົນ ມາທ່ຽວຫຼິ້ນເອງເລີຍ. ຖ່າຍໜ້ອຍໜຶ່ງໄດ້ບໍ່? ລົບກວນເວລາໜ້ອຍໜຶ່ງ. ເປັນຫຍັງ? ອັນນີ້ຊື່ຫຍັງອັນນີ້ນີ້? ຊື່ວິໄລວັນ. ວິໄລວັນ ຢູ່ບ້ານຫ້ວຍຂຸມເນາະ ຢູ່ເມືອງໄຊເນາະ. ແມ່ນ. ອໍ ອັນນີ້ເດີ? ຊື່ອານົງ. ອານົງ. ຈັກປີແລ້ວຕອນນີ້? 17. 17 ປີ. ແມ່ນ. ໂສດບໍ່? ເລີ່ມມີແຟນແລ້ວ? ມີແຟນແລ້ວ. ອໍ ມີແຟນແລ້ວ. ຖືວ່າມີແຟນໝົດແລ້ວເນາະ ແຕ່ລະຄົນເນາະ. FC ຈີບບໍ່ໄດ້ແລ້ວຕອນນີ້ນະ. ອັນນີ້ຊື່ຫຍັງນີ້? ຊື່ນິງ. ຫຶ? ນິງ. ນິງ. ອໍ ຢ່າວ່າໄດ້ມີແຟນແລ້ວ. ມີແລ້ວ. ນີ້ກໍມີແລ້ວ. ຄືບໍ່ພາມາບັດນີ້? ບໍ່ໄດ້ຢູ່ແຂວງດຽວກັນ. ອໍ ນຶກວ່າລັກແຟນມາຫຼິ້ນ ບໍ່ແມ່ນເນາະ. ບໍ່ໄດ້ຢູ່ແຂວງດຽວກັບແຟນເນາະ. ແມ່ນ. ສາມສາວເພິ່ນລັກມາຫຼິ້ນ. ເອົາ ອັນນີ້ແຟນຜູ້ໃດ ບາງເທື່ອແຟນເພິ່ນເຫັນ ຄອມເມັນເດີນີ້. ໂດຍ ຂອບໃຈຫຼາຍໆ. ໂດຍ. ເອົາ ວັນນີ້ມາເບິ່ງແຖວບໍລິເວນກາງເຕັນ ເມື່ອກີ້ກໍເຫັນນ້ອງສາວເພິ່ນເນາະ. ສາມສາວນີ້ແຟນມາທ່ຽວ ເພິ່ນມາຫຼິ້ນເນາະ. ເດ ຜູ້ງາມໝົດເດ້ນີ້. ເວົ້າເລື່ອງວິວທຳມະຊາດງາມແລ້ວ ແຕ່ວ່າຜູ້ສາວນີ້ຈະງາມກວ່າວິວເນາະ. ໂອເຄ ຈຸດນີ້ກໍເປັນໂຕະຕັ່ງກິນເຂົ້າກິນນ້ຳເນາະ ມື້ຄ່ຳມື້ຄືນ ກາງເຕັນນອນ ນັ່ງກິນເຂົ້າຢູ່ນີ້ ກາງເຕັນນອນຟາກເດີ່ນນີ້ເນາະ. ໂອ້ ງາມຫຼາຍ ບັນຍາກາດນີ້. ໃຜທີ່ມັກເລື່ອງວິວທຳມະຊາດເນາະ ແນະນຳມາຕາດນ້ຳກັດ ຍົວລະປາ. ເອົາ ທາງດ້ານນີ້ກະມີສາຍນ້ຳ ສາຍນ້ຳຕົກທີ່ໄຫຼມາແຕ່ດ້ານເທິງພຸ້ນເນາະ ນ້ຳກັດ ຍົວລະປາ. ມີປາຫຼາຍເນາະ ຫຼາຍແທ້ຫຼາຍວ່າປານີ້. ໜາວອີກ ລົງໄປຫຼິ້ນນ້ຳໃນນ້ຳເຢັນຈົນມັນໜາວແຫຼະ. ກໍປະມານນີ້ເນາະ ພໍ່ແມ່ພີ່ນ້ອງ. ໂອເຄນະ ທັງໝົດນີ້ກະເປັນພາບບັນຍາກາດຢູ່ທີ່ຕາດນ້ຳກັດ ຍົວລະປາ ເມືອງໄຊ ແຂວງອຸດົມໄຊເນາະ. ມື້ນີ້ບ່າວຫຼັງກະຕັ້ງໃຈເດີນທາງມາຣີວິວໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັງໄດ້ເບິ່ງໄດ້ຊົມນຳກັນເນາະ ວ່າປີ 2026 ຕາດນ້ຳກັດ ຍົວລະປາ ປັບປຸງໄປຮອດໃສແລ້ວເນາະ. ມື້ນີ້ບ່າວຫຼັງກະເດີນທາງມາ ກະຖືວ່າເຫັນມີການປັບປຸງຫຼາຍຢ່າງເນາະ ສະຖານທີ່ທ່ອງທ່ຽວ ເຂົາເຈົ້າກະຕົກແຕ່ງງາມຂຶ້ນກວ່າເກົ່າເດ້ ແຕ່ວ່າລາຄາເຂົ້າຊົມກະເພີ່ມຂຶ້ນໜ້ອຍໜຶ່ງ ບໍ່ຫຼາຍເນາະ. ກະຄຸ້ມຄ່າຢູ່ທີ່ເຮົາເສຍເງິນແຕ່ 39,000 ກີບ ແຕ່ກໍສາມາດທ່ຽວຊົມບໍລິເວນນີ້ ເດີນທ່ຽວຊົມໄດ້ໝົດເນາະ. ແລ້ວກະບ່ອນນີ້ກະມີບ່ອນຈອດລົດນີ້ ລົດຈັກ ລົດໃຫຍ່ ລົດນ້ອຍ ລົດໃຫຍ່ຈອດໄວ້ນີ້ເນາະ. ແລ້ວກະບ່ອນນັ້ນກະເປັນຫໍພິພິທະພັນເນາະ ຂາຍເຄື່ອງຫັດຖະກຳ ເຄື່ອງເກົ່າແກ່ບູຮານຂອງຄົນລາວແບບດັ້ງເດີມ ຂາຍບ່ອນນີ້. ແລ້ວກະມີຮ້ານຂາຍເຄື່ອງດື່ມ ຂະໜົມເຂົ້າຕົ້ມ ກະວ່າກັນໄປເນາະ. ເອົາ ມາຮອດນີ້ກະບ່າວຫຼັງກະຂໍຂອບໃຈພໍ່ແມ່ພີ່ນ້ອງເນາະ ທີ່ເສຍເວລາມາເບິ່ງຄລິບຂອງບ່າວຫຼັງ ມາເປັນກຳລັງໃຈໃຫ້ບ່າວຫຼັງເນາະ ມາເບິ່ງມາຊົມ. ຄລິບນີ້ບ່າວຫຼັງກະຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເດີ ແລ້ວກະໄວ້ເຈີກັນໃໝ່ຄລິບຕໍ່ໄປເນາະ ພໍ່ແມ່ພີ່ນ້ອງ.